ອະນາຄົດຂອງໂມຮາເມັດ ຊາລາ ກັບລິເວີພູລທີ່ຍັງຄຸມເຄືອງ. ເລື່ອງລາວມີຢູ່ວ່າ ເຖິງຕອນນີ້ໂມ ຊາລາຍັງບໍ່ຕໍ່ສັນຍາໃໝ່ກັບລິເວີພູລ, ຈົນເດັກຫົງຈຳນວນໜຶ່ງເລີ່ມທຳໃຈກັນແລ້ວວ່າໜ້າຈະບໍ່ມີການຕໍ່ສັນຍາກັນເກີດຂຶ້ນ ແລະ ຈົບລະດູການນີ້ຄົງມີອັນຕ້ອງແຍກຍ້າຍ. ແຕ່ທີ່ໜ້າແປກໃຈກໍຄື ແລ້ວເປັນຫຍັງເຖິງບໍ່ມີຂ່າວອອກມາເລີຍວ່າດາວເຕະຜູ້ນີ້ຈະຍ້າຍໄປຢູ່ກັບທີມອື່ນ? ໃນເມື່ອສາມາດເຊັນສັນຍາລ່ວງໜ້າກັບສະໂມສອນໃດກໍໄດ້ຕັ້ງແຕ່ເດືອນມົກກະລາຄົມປີ 2025. ຖ້າມອງໃນມຸມຂອງເດັກຫົງ, ດ້ວຍຟອມການຫຼິ້ນ ແລະ ຜົນງານອັນໂດດເດັ່ນຂອງບັງໂມ, ມັນຄວນຄ່າຕໍ່ສັນຍາໃໝ່ເປັນຢ່າງຍິ່ງ. ເຈົ້າຕົວຮຽກຮ້ອງເທົ່າໃດກໍປະເຄນໃຫ້ໄປ, ຖືເປັນການລັງຕົວນັກເຕະໄວ້. ແຕ່ເໝືອນ PSG ຈະບໍ່ຍອມ, ເພາະຖ້າຍອມກໍເທົ່າກັບການທຳລາຍເພດານຄ່າເໜື່ອຍຂອງທີມຕົວເອງຈົນພັງພິນາດ. ແລະ ເມື່ອໃດກໍຕາມທີ່ເພດານຖືກທຳລາຍ, ຂໍໃຫ້ເບິ່ງຕົວຢ່າງຈາກແມນເຊສເຕີ ຢູໄນເຕັດ ໄດ້ເລີຍຄັບ. ຖ້າຈະໄປໂທດ PSG ວ່າໃຊ້ທຸລະກິດນຳຟຸດບອນຫຼາຍເກີນໄປກໍຄົງບໍ່ຖືກຕ້ອງ. ໂມ ຊາລາ ເອງກໍໜ້າຈະຄຳນຶງເຖິງຄວາມຍັ່ງຍືນຂອງສະໂມສອນຕົວເອງ, ຍອມລົດຄວາມຂ້ຽວລົງ ແລ້ວຫາທາງພົບກັນເຄິ່ງທາງເພື່ອຫາຈຸດເລີ່ມທີ່ລົງຕົວ. ຍົກເວັ້ນເສຍແຕ່ບໍ່ຢາກຢູ່ນຳກັນຈິງໆແລ້ວ. ສົມມຸດວ່າມີອັນຕ້ອງແຍກທາງກັນຈິງໆ, ລອງຈິນຕະນາການເຖິງລິເວີພູລທີ່ບໍ່ມີໂມຮາເມັດ ຊາລາ ເບິ່ງຕິລະ. ປະສິດທິພາບໃນການທະລວງຕາຂ່າຍມັນຈະລົດລົງຫຼາຍສ່ຳໃດ ແລະ ປະຕູທີ່ຄວນຈະໄດ້ມັນຈະຫາຍໄປຫຼາຍຂະໜາດໃດ? ຫາກນັບສະເພາະຂຸມກຳລັງໃນຊຸດປັດຈຸບັນ, ນັກເຕະທີ່ເປັນຕົວແທນໃນຕຳແໜ່ງຂອງໂມຮາເມັດ ຊາລາ ຄື ເຟເດຣິໂກ ເຄຍຊາ ແລະ ຮາວີ ເອລລຽດ. ລະບົບການຫຼິ້ນສຳຄັນກວ່າຄວາມສາມາດສ່ວນບຸກຄົນກໍຈິງ, ແຕ່ຮັບຮອງໄດ້ເຊັ່ນກັນວ່າສອງຄົນນີ້ຄົງອຸດຮອຍໂຫວ່ທີ່ບັງໂມແກ່ຖິ້ມເອົາໄວ້ບໍ່ໄດ້ຢ່າງແນ່ນອນ, ຂໍບອກເລີຍ. ສະນັ້ນຕ້ອງຊື້ຕົວໃໝ່ທົດແທນຫຼາຍກວ່າ, ຕົວຢ່າງເຊັ່ນ ບິຍອງ ເອັມໂບໂມ ທີ່ໜ້າຈະເໝາະສົມກັບເຄື່ອງນຸ່ງຫົ່ມຂອງຫົງແດງບໍ່ແມ່ນໜ້ອຍເລີຍ. ເລື່ອງມອງຜູ້ຫຼິ້ນມາເສີມທັບຢ່າງຖືກຕ້ອງ ແລະ ເໝາະສົມ, ທີມງານຫຼັງບ້ານຂອງລິເວີພູລຊ່ຽວຊານຢູ່ແລ້ວ. ຈັ່ງໃດກໍຕາມ, ຕາບໃດທີ່ສັນຍາຍັງຄົງເຫຼືອຢູ່ ແລະ ເວລາຍັງບໍ່ໝົດ, ແຖມໂມ ຊາລາ ກໍຍັງບໍ່ໄດ້ເຊັນສັນຍາລ່ວງໜ້າກັບທີມອື່ນ, ບາງທີຫຼັງສະຫຼອງແຊ້ມລີກສູງສຸດສະໄໝທີ 20 ຢ່າງຍິ່ງໃຫຍ່, ອາລົມ ແລະ ຄວາມຮູ້ສຶກຂອງທັງສອງຝ່າຍ ອາດຈະປ່ຽນໄປອີກແບບຈົນຍອມຫຼິ້ນຟັງກີ້ເລີບກັນຢ່າງມົວມັນກໍເປັນໄປໄດ້. ແລະ ຊາລາຍັງເຮັດສະຖິຕິເປັນແຂ້ງລິເວີພູລທີ່ທຳລາຍສະຖິຕິເໜືອກວ່າແມນຢູທັງທີມ. ສຸດໂຫດ, ໂມຮາເມັດ ຊາລາ ນັກເຕະລິເວີພູລຄົນດຽວທີ່ເຮັດສະຖິຕິເໜືອກວ່າແມນເຊສເຕີ ຢູໄນເຕັດ ທັງທີມ. ໂມຮາເມັດ ຊາລາ ຊູເປີສະຕາຂອງຫົງແດງລິເວີພູລ ທຳສະຖິຕິເໜືອກວ່າປີສາດແດງແມນເຊສເຕີ ຢູໄນເຕັດ ດ້ວຍການມີຍອດຟອລໂລບົນອິນສະຕາແກຣມຫຼາຍກວ່າ. ປັດຈຸບັນແມນເຊສເຕີ ຢູໄນເຕັດ ມີຍອດຟອລໂລ 64 ລ້ານຟອລໂລ, ສ່ວນຊາລາເພິ່ງມີຍອດຟອລໂລ 64.5 ລ້ານຟອລໂລ, ຂະນະທີ່ລິເວີພູລມີຍອດຟອລໂລ 46.6 ລ້ານຄົນ. ນອກຈາກນັ້ນ, ຊາລາຍັງໂຊຟອມໄດ້ຢ່າງຍອດຢ້ຽມ ຍາມດວນກັບປີສາດແດງ ໂດຍຊັດໄປແລ້ວ 16 ປະຕູກັບ 6 ແອັດຊິດ ຈາກການລົງສະໜາມ 17 ນັດ, ເປັນທີມທີ່ເຈົ້າຕົວຍິງໄດ້ຫຼາຍທີ່ສຸດໃນຊີວິດການຄ້າແຂ້ງອີກດ້ວຍ. ລອງລົງສະໜາມມາຄືສະເປີ 15 ປະຕູ. ທັງນີ້, ເກມລ່າສຸດທີ່ພົບກັນໃນສະໜາມແອນຟີລເມື່ອເດືອນມົກກະລາຄົມທີ່ຜ່ານມາ ອາດເປັນເກມສຸດທ້າຍ ເນື່ອງຈາກສັນຍາຂອງຊາລາກຳລັງຈະໝົດລົງ, ຍັງບໍ່ມີຄວາມຄືບໜ້າການຕໍ່ສັນຍາແຕ່ຢ່າງໃດ. ແລະ ມາເວົ້າເຖິງທີມແມນເຊສເຕີ ຢູໄນເຕັດ ກັນຕໍ່ເນາະ. ແຟນຜີຕ້ອງລຸ້ນ, ລະດູການ 2024-2025 ຄົງເປັນອີກໜຶ່ງໃນຊີຊັນທີ່ແຟນບອນແມນເຊສເຕີ ຢູໄນເຕັດ ບໍ່ຢາກຈົດຈຳ, ເພາະທີມຕ້ອງພົບກັບຝັນຮ້າຍກັບຟອມທີ່ຢ່ຳແຍ່ໃນເກມພຣີເມຍລີກ ແລະ ຟຸດບອນຖ້ວຍໃນປະເທດ. ທັບປີສາດແດງມີແວວອາດຕ້ອງຈົບຊີຊັນນີ້ໃນອັນດັບທີ່ຕ່ຳກວ່າເຄິ່ງຕາລາງລີກເປັນຄັ້ງແລກນັບຕັ້ງແຕ່ປີ 1990 ຂະນະດຽວກັນພວກເຂົາຕົກຮອບ FA ຄັບ ແລະ ຄາຣາບາວຄັບໄປຮຽບຮ້ອຍແລ້ວ. ຈັ່ງໃດກໍຕາມ, ສະຖານະການຕ່າງໆອາດມີຄວາມປ່ຽນແປງໄປທາງທີ່ດີຂຶ້ນ ຫຼື ເລວຮ້າຍລົງໃນຊ່ວງຫຼາຍອາທິດຕໍ່ຈາກນີ້, ເພາະແມນຢູມີໂອກາດທີ່ຈະຈົບລະດູການດ້ວຍຮອຍຍິ້ມ ແລະ ເຈັບຊ້ຳລະຢຳໃຈຈົນກັ້ນນ້ຳຕາເອົາໄວ້ບໍ່ຢູ່ກໍໄດ້. ຫາກມອງໃນແງ່ບວກ, ໂຄຕາໄປລຸຍຢູຟາແຊມປຽນລີກຍັງຄົງຢູ່ໃນມືຂອງແມນເຊສເຕີຢູໄນເຕັດ, ເພາະຖ້າຫາກພວກເຂົາສາມາດໄດ້ແຊ້ມຢູຟາຢູໂຣປາລີກໄດ້, ນັ້ນຄືເສັ້ນທາງລັດທີ່ໄປສູ່ເປົ້າໝາຍທີ່ຕັ້ງເອົາໄວ້. ວັນຫວານດັ່ງກ່າວຍັງຄົງຢູ່ໃນເສັ້ນທາງ ເມື່ອຣູເບັນ ອາໂມຣິມ, ແອນດີ ໂຄ ມີຄິວຕ້ອງປະທະກັນກັບໂອລິມປິກ ລີຍົງ ສອງເກມໃນຮອບແປດທີມສຸດທ້າຍ ແລະ ຖ້າຫາກສາມາດຜ່ານທີມດັງໃນລີກເອິງໄດ້, ທີມຈະຕ້ອງໄປປະທະກັບ ແອັດເລຕິກ ບິວບາວ ຫຼື ເຣນເຈີ ໃນຮອບລອງຊະນະເລີດ. ສຳລັບໂອກາດໃນການໄດ້ແຊ້ມລາຍການນີ້ ຕ້ອງບອກວ່າມີຂ້ອນຂ້າງສູງ, ເພາະຄູ່ແຂ່ງສ່ວນໃຫຍ່ກໍບໍ່ໄດ້ແຂງແກ່ງຫຼາຍນັກ, ນອກຈາກແອັດເລຕິກ ບິວບາວ ກັບເຣນເຈີແລ້ວ ກໍມີສະເປີ, ແຟຣງເຟີດ, ລາຊິໂອ ແລະ ໂບໂດກິມ. ນອກຈາກເລື່ອງການລຸ້ນແຊ້ມຢູໂຣປາລີກແລ້ວ, ອີກເລື່ອງທີ່ທີມຕ້ອງໃຫ້ຄວາມສຳຄັນນັ້ນຄື ການເຮັດອັນດັບໃນພຣີເມຍລີກໃຫ້ດີທີ່ສຸດ ເພື່ອທີ່ທີມຈະສາມາດຈົບລະດູການນີ້ໃນອັນດັບເຄິ່ງບົນຂອງຕາຕະລາງລີກ. ປັດຈຸບັນ ແມນເຊສເຕີຢູໄນເຕັດຄອງອັນດັບທີ 13 ມີ 37 ຄະແນນ, ໂດຍຫ່າງຈາກພື້ນທີ່ຂອງເຄິ່ງບົນຕາລາງລີກຢູ່ 7 ຄະແນນ, ແຕ່ຫາກທີມສາມາດຫຼິ້ນດ້ວຍຟອມທີ່ດີຂຶ້ນໄດ້ຢ່າງຕໍ່ເນື່ອງ, ແນ່ນອນວ່າໂອກາດທີ່ຈະຂະຫຍັບອັນດັບໃຫ້ໄດ້ສູງທີ່ສຸດຕາມເປົ້າໝາຍກໍມີຄວາມເປັນໄປໄດ້. ນອກເໜືອຈາກເປົ້າໝາຍທີມແລ້ວ, ເປົ້າໝາຍສ່ວນບຸກຄົນກໍເປັນໄປສິ່ງທີ່ແມນຢູຕ້ອງການເພື່ອທີ່ຈະເຮັດໃຫ້ທີມສາມາດຍົກລະດັບຟອມການຫຼິ້ນໄດ້ໂດດເດັ່ນຍິ່ງຂຶ້ນໃນລະດູການໜ້າ. ເລີ່ມດ້ວຍການລຽກຟອມເກັ່ງຂອງລຸດມັດ ຮອຍລຸນ ກັບມາໃຫ້ໄດ້ ຫຼັງຕອນນີ້ເຈົ້າຕົວຄ້ຳເປົ້າໃຫ້ທີມ ແລະ ປະເທດເດນມາກໄດ້ແລ້ວ ແລະ ຫວັງວ່າຈະຮັກສາຟອມແບບນີ້ໄດ້ຕໍ່ໄປ. ຂະນະດຽວກັນ, ແມນເຊສເຕີຢູໄນເຕັດຫວັງຮອຍລຸນຮັກສາຟອມການຫຼິ້ນແບບນີ້ຕໍ່ໄປ ແລະ ໃນທີ່ສຸດກໍສະແດງໃຫ້ເຫັນເຖິງສັກກະຍະພາບທີ່ແທ້ຈິງທີ່ສະໂມສອນຈ່າຍເງິນກ້ອນໂຕເພື່ອຊື້ເຂົາມາເສີມທັບ. ແລະ ຫາກເຮັດແບບນັ້ນ, ສະໂມສອນບໍ່ຈຳເປັນຕ້ອງຈ່າຍເງິນກ້ອນໂຕເພື່ອຊື້ກອງໜ້າຄົນໃໝ່. ເລື່ອງທີ່ເປັນບັນຫາໃຫຍ່ຂອງແມນຢູໃນລະດູການນີ້ ກໍຄືສະໂມສອນມີຜູ້ຫຼິ້ນທີ່ໄດ້ຮັບອາການບາດເຈັບຈຳນວນຫຼາຍ, ໂດຍນັກເຕະຄີແມນຈຳນວນ 10 ລາຍຕ້ອງພັກຮັກສາຕົວ, ລວມທັງ ລິຊັນໂດ ມາຕິເນດ, ອາມາດ ດິຢາໂລ, ຄອບມີ ເມນູ ແລະ ແຟທຣິກ ດໍກູ, ລ່າສຸດກໍ ໄອເດັນ ເອຟເວັນ. ຖ້າບັນດານັກເຕະເຫຼົ່ານີ້ສາມາດຟື້ນຟູຮ່າງກາຍໄດ້ສຳເລັດ ແລະ ຄ່ອຍໆພັດທະນາຟອມການຫຼິ້ນໃນຊ່ວງຊັມເມີ ແລະ ພຣີຊີຊັນ, ງານນີ້ບອກເລີຍວ່າແມນຢູມີໂອກາດທີ່ຈະເລີ່ມຕົ້ນລະດູການໃໝ່ດ້ວຍຟອມທີ່ໜ້າກົວແນ່ນອນ.